ເກີດເຫດໄຟໄໝ້ອີກແລ້ວ, ຄັ້ງນີ້ 3 ວັນຕິດ, ເອົາຕັ້ງແຕ່ເໜືອຮອດໃຕ້. ຄ່ຳຄືນທີ່ຜ່ານມາ ແມ່ນໄໝ້ຢູ່ທີ່ວັດບ້ານສົມ ເມືອງເຊບັ້ງໄຟ ແຂວງຄຳມ່ວນ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ. ມາພົບມາພໍ້ກັບຂ້ອຍອີກແລ້ວໃນຊ່ອງຄວາມເຊື່ອ. ມື້ນີ້ເປັນຂໍ້ມູນຂ່າວສານທີ່ເກີດຂຶ້ນໃນຄ່ຳຄືນມື້ວານຕອນແລງທີ່ຜ່ານມາ ຕອນມືດໆຄ່ຳໆ ທ່ານຜູ້ຊົມເອີຍ. ເຫດການມັນເກີດຂຶ້ນໄດ້ຈັ່ງໃດ? ເປັນທີ່ພວກເຮົາຮູ້ຈັກກັນດີແລ້ວວ່າເລື່ອງໄຟໄໝ້ມັນເປັນເລື່ອງປົກກະຕິໄປແລ້ວ, ເກີດຂຶ້ນທຸກມື້ຕິດຕໍ່ກັນທຸກໆມື້, ບາງມື້ບ່ອນສອງບ່ອນ, ຄັນໂຊກດີກໍມື້ລະບ່ອນ, ຄັນໂຊກຮ້າຍກໍມື້ລະສາມສີ່ບ່ອນ ແລະ ທຸກໆບ່ອນມີບັນຫາດຽວກັນ, ນັ້ນກໍຄືບໍ່ມີລົດດັບເພີງໄປ. ແຕ່ລະເມືອງ ຖ້າຢູ່ຕ່າງປະເທດ ທຸກໆເມືອງ ມັນຈະມີລົດດັບເພີງປະຈຳຢູ່ຢ່າງໜ້ອຍຫ້າຄັນ, ຢູ່ໃຈກາງເມືອງນີ້ຫ້າຄັນ, ມັນຍັງມີອີກຕຳບົນບໍນີ້ ຕຳບົນນີ້ກໍຊິແມ່ນຕາແສງນີ້ບໍທ່ານຜູ້ຊົມ? ຖ້າບ້ານເຂົາຕາແສງ, ທຸກໆຕາແສງກໍຈະມີຢູ່ສອງຄັນ. ເກີດເຫດບໍລິເວນຄຸ້ມໃດຕາແສງໃດ ແມ່ນລົດຕາແສງນີ້ໄປກ່ອນໝູ່. ຖ້າກໍລະນີໄປແລ້ວເພີງມັນໜັກມັນໜາ, ໄປເຫັນປຶບ ຍັງບໍ່ທັນຮອດສະຖານທີ່, ຕາແນມເຫັນກຳລັງຊິຮອດສະຖານທີ່, ປະເມີນໂລດ, ລົດສອງຄັນນີ້ບໍ່ໄຫວ, ຕ້ອງໂທຫາເມືອງ, ເມືອງເອົາກຳລັງເສີມມາເສີມ. ແຕ່ບ້ານເຮົາຕາແສງຫາກໍຈັດຕັ້ງ, ເຂດກໍບໍ່ມີ, ສະເພາະໂຕເມືອງຍັງບໍ່ມີ, ບາງເມືອງນີ້ນະ ຍັງບໍ່ມີຮອດ. ເພາະສະນັ້ນແລ້ວ ມັນຈຶ່ງກໍ່ໃຫ້ເກີດຄວາມເສຍຫາຍຢ່າງໜັກໜ່ວງ. ເຮົາຈະໄປໂທດມັນກໍໂທດບໍ່ໄດ້. ຕຳແໜ່ງທີ່ຢູ່ລົດດັບເພີງເປັນຕຳແໜ່ງທີ່ເສຍສະຫຼະຫຼາຍ, ແຕ່ກໍກິນເງິນເດືອນ. ສະໄໝແຕ່ກ່ອນນີ້ມັນບໍ່ມີໄຟໝອກໄຟໄໝ້ເລີຍຊ້ຳ. ຕຳແໜ່ງນີ້ກໍນັ່ງກິນຟອກເງິນເດືອນ ກິນພາສີປະຊາຊົນໄປ, ເລີຍລະເລີງໃຈ ຫຼືວ່າບໍ່ມີການຝຶກຊ້ອມ. ມີໜ້ອຍ, ແຕ່ຂໍໃຫ້ມັນມາທ່ວງທັນນາທີທີ່ວິກິດໄດ້ບໍ່? ປະຊາຊົນຖາມວ່າແນວນີ້ຫັ້ນນະ. ເຫດການຄັ້ງນີ້ນະ ວັດນະ ສອງຊັ້ນຫຼັງບັກໃຫຍ່ໆ, ເຫດໃດໄຟໄໝ້ຈົນວ່າມອດ, ຈົນວ່າດັບວ່າມອດເປັນເທົ່າຖ່ານ, ລົດດັບເພີງກໍບໍ່ມາຮອດເນາະ. ບາງທີເມືອງເຊບັ້ງໄຟນີ້ອາດຈະບໍ່ມີລົດດັບເພີງກໍເປັນໄປໄດ້, ຕ້ອງລໍຖ້າລົດມາຈາກທ່າແຂກ. ເພາະສະນັ້ນ ຄັນລໍຖ້າລົດມາຈາກທ່າແຂກເປັນຊົ່ວໂມງ, ມັນກໍຄືຊິດັບບໍ່ໄຫວບໍ່ທັນຢູ່ແລ້ວ. ທຸກມື້ນີ້ເວົ້າຕາມຊື່ວ່າ ປະຊາຊົນເຮົາຢ່າພາກັນໄປສະໜັບສະໜູນໜ່ວຍດັບເພີງຂອງເຈົ້າໜ້າທີ່ຕຳຫຼວດໄດ້ບໍ່? ສະໜັບສະໜູນໃຫ້ມີລົດດັບເພີງຂອງກູ້ໄພດີກວ່າ, ຂອງອາສາສະໝັກກູ້ໄພ. ກຸ່ມຄົນເຫຼົ່ານີ້ມີຄວາມຮັບຜິດຊອບຫຼາຍກວ່າ. ແລ້ວປັດຈຸບັນນີ້ທຸກຄັ້ງ ຄັນຖ້າວ່າຢູ່ໃນຕົວເມືອງໃຫຍ່ໆນະ ເກີດອັກຄີໄພໄຟໄໝ້ຍາມໃດ, ພວກກູ້ໄພນີ້ ພວກອາສາສະໝັກນີ້ມາໄວກວ່າເຈົ້າໜ້າທີ່ຕຳຫຼວດກູ້ໄພດ້ວຍຊ້ຳໄປ. ຄັນຖ້າວ່າກໍລະນີວ່າຂ້ອຍເວົ້າບໍ່ຖືກ, ທຸກຄົນສາມາດໂຕ້ແຍ້ງໄດ້, ແລ້ວກໍພາກັນເອົາຫຼັກຖານມາເບິ່ງ ລະຫວ່າງອາສາສະໝັກກູ້ໄພກັບໜ່ວຍດັບເພີງຂອງເຈົ້າໜ້າທີ່ຕຳຫຼວດ ໃຜມາກ່ອນໃຜ ເວລາເກີດໄຟໄໝ້. ຢາກຮູ້, ແຕ່ສຳລັບຂ້ອຍຄິດວ່າເປັນກູ້ໄພທີ່ມາກ່ອນ, ມີຄວາມຮັບຜິດຊອບສູງກວ່າ ແລະ ມາກ່ອນເກືອບທຸກຄັ້ງທີ່ເກີດໄຟໄໝ້ ທີ່ຂ້ອຍເຮັດຂ່າວນະ. ແຕ່ຖ້າຄົນອື່ນບອກວ່າຕຳຫຼວດມາກ່ອນ, ກໍລະແມ່ນສາມາດໂຕ້ແຍ້ງໄດ້ ທ່ານຜູ້ຊົມເນາະ. ຂ້ອຍຢາກໃຫ້ທຸກຄົນໄປເບິ່ງຄລິບນີ້ສາກ່ອນ. ວັດບັກງາມໆ ສອງຊັ້ນຫຼັງບັກໃຫຍ່ໆ ສ່ວນໃຫຍ່ລະເປັນໄມ້. ເກີດໄຟໄໝ້ຂຶ້ນ, ຄົນຢູ່ໃນວັດກໍຫຼາຍ, ເຂົາອາດຈະເຫັນແລ້ວແຫຼະ, ມັນເກີດຂຶ້ນເລັກໆນ້ອຍໆ, ແຕ່ວ່າເຂົ້າໄປດັບລະດັບບໍ່ໄດ້. ຖ້າກໍລະນີຢູ່ບ້ານອື່ນນີ້ ລົດມານີ້ ອາດຈະເກີດໄຟໄໝ້ແຕ່ຢູ່ຊັ້ນລຸ່ມ, ເຂົາກໍທັນດັບໄດ້ແລ້ວ. ແຕ່ອັນນີ້ຢືນຖ່າຍຄລິບເປັນຊົ່ວໂມງສອງຊົ່ວໂມງກໍບໍ່ເຫັນລົດດັບເພີງມາ. ສະຫຼຸບແລ້ວ ຄັນເກີດໄຟໄໝ້ຢູ່ບ້ານເຮົາ, ທຸກຄົນຕ້ອງມີຄວາມວ່າທຳໃຈເອົາໄວ້ແລ້ວໝົດ, ບໍ່ເຫຼືອຫຍັງ, ເພາະລົດດັບເພີງມາບໍ່ທັນແນ່ນອນ. ໄປເບິ່ງຄລິບນີ້ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ພີ່ນ້ອງເນາະ, ໄຟໄໝ້ວັດບ້ານສົ້ມ ເມືອງເຊບັ້ງໄຟ ແຂວງຄຳມ່ວນ ພີ່ນ້ອງເອີຍ. ຕອນນີ້ກໍເວລາປະມານ 7 ໂມງແຫຼະເນາະ, 7 ໂມງປາຍ ຫຼື 8 ໂມງຫຍັງແຫຼະເນາະ. ເຫັນເຂົາເຈົ້າໄລຟ໌ສົດກໍເລີຍມາເບິ່ງເນາະ, ເຫັນທ່ານນາຍບ້ານເພິ່ນໄລຟ໌ສົດ. ບໍ່ໜ້າເຊື່ອເລີຍນະພີ່ນ້ອງເນາະ ວ່າມັນຊິເກີດຂຶ້ນ. ເຫັນເຂົາເຈົ້າໄລຟ໌ສົດ ປ້າມ ບໍ່ຄືນະວ່າ ເບິ່ງໄປເບິ່ງມາແລ້ວ ເອີ ແມ່ນແລ້ວວ່າ ໄດ້ຍິນເພິ່ນເວົ້າວັດບ້ານສົ້ມວ່າ. ໂອ້ຍ ພີ່ນ້ອງເອີຍ ເສຍດາຍເນາະ ສອງຊັ້ນຊ້ຳ ເຄື່ອງຂອງຢູ່ໃນຄືຊິຫຼາຍ. ເປັນໂຄງໄມ້ບໍ? ໄມ້ເນາະ ເຮັດເປັນເຫຼັກນີ້ຄືຊິບໍ່ປານໃດ ກໍບໍ່ເຫຼືອແລ້ວ ເພາະວ່າມັນວັດຖຸໄວໄຟມັນຫຼາຍຢູ່ໃນເນາະ ເປັນສະນະ ເປັນຜ້າຫົ່ມເນາະ ແມ່ນລະວະ? ໂອ້ຍ ຂອງດີຫຼາຍໄດ໋ຢູ່ໃນໄດ໋. ຂອງດີບໍ? ເອີ ຂອງດີໄດ໋ຢູ່ໃນ ເສຍດາຍ. ຂອງດີກໍເພິ່ນໄວ້ເທິງພຸ້ນບໍ? ແມ່ນແລ້ວ. ອໍ ປົກກະຕິຂອງດີເພິ່ນບໍ່ໄວ້ໄວ້ນັ້ນນະ ເພິ່ນໄວ້ຢູ່ພີ້. ນີ້ພີ່ນ້ອງເນາະ ກະທັນຫັນເນາະ ໄດ້ສົມເດັດມີໄດ້ຢູ່ໃນໄດ໋. ເປັນສິ່ງທີ່ບໍ່ຢາກໃຫ້ເກີດຂຶ້ນເນາະ ແຕ່ມັນເກີດຂຶ້ນແລ້ວກໍເຮັດໄດ້ພີ່ນ້ອງເນາະ. ມັນລົດດັບເພີງກໍຢູ່ໄກຫັ້ນນະເນາະ ບ້ານເຮົາກໍຢູ່ຫ່າງໄກຈາກຕົວເມືອງເນາະ. ຄັນຊິເອົາຄຸໃຜຄຸມັນໝົດກໍບໍ່ທັນເນາະພີ່ນ້ອງເນາະ ມັນສອງຊັ້ນແດ່ ເຂົ້າໄປໃກ້ບໍ່ໄດ້ແດ່ ມັນຮ້ອນເນາະ ຕອນໄໝ້ຫຼາຍ. ຖ້າມັນໄໝ້ແຕ່ຊີວິດເລີຍເນາະ ເຫັນໄປເຫັນເນາະ ກໍຊິທັນກັນ. ແຕ່ວ່າເພິ່ນບໍ່ໄດ້ຢູ່ເທິງນັ້ນລະເນາະ ຍັງຄົງຍັງພໍເນາະ ຍັງໄປຢູ່ລຸ່ມພີ້ເນາະ ຕອນແລງ ແລ້ວມັນຂຶ້ນຫຼາຍໆ ຈຶ່ງເຫັນມັນບໍ່? ໂອ້ ຂຶ້ນໄປກໍສ່ຽງແຫຼະຊີວິດເນາະ. ດີແລ້ວມີເພິ່ນປອດໄພເນາະ ຖືວ່າດີແລ້ວ ມີຄົນປອດໄພ. ປີ 2025 ເນາະ ເດືອນ 6 ວັນທີເທົ່າໃດ? ທີ 5 ບໍ່ມື້ນີ້? ແມ່ນບໍ່? ທີ 6 ບໍ່? ທີ 6 ເດືອນ 6 ປີ 2025 ເນາະ ເວລາ 7 ໂມງປາຍບໍ່ດຽວນີ້ ປະມານນີ້ເນາະ. ເພາະວ່າເຮົາໄລຟ໌ສົດຢູ່ ເຮົາຖ່າຍວິດີໂອ ມັນເບິ່ງໂມງບໍ່ໄດ້. 8 ໂມງ 50 ເນາະ ຕອນນີ້ເນາະ. ແຕ່ວ່າໄຟໄໝ້ໜ້າຈະປະມານ 8 ໂມງຕົ້ນໆເນາະ ຫຼືວ່າ 7 ໂມງ ຫຼື 8 ໂມງຫຍັງເນາະ ປະມານ 7 ໂມງກາຍໆເຄິ່ງໄປເນາະ. ຖ້າວ່າເຫັນກ່ອນໜ້ານັ້ນຄືຊິເໝາະທັນນະພີ່ນ້ອງເນາະ ແຕ່ວ່າເພິ່ນບໍ່ເຫັນ ບໍ່ມີຜູ້ເຫັນວ່າຊັ້ນຊະ. ເປັນໜ້າເສຍດາຍນະພີ່ນ້ອງເນາະ ເສຍດາຍແທນພີ່ນ້ອງບ້ານສົ້ມ ຫຼືວ່າແທນທາງ ເສຍດາຍແທນ ເສຍດາຍເນາະ ໄປເກີດ ບໍ່ຢາກໃຫ້ເກີດຂຶ້ນກັບໃຜພີ່ນ້ອງເນາະ ແຕ່ມັນເກີດຂຶ້ນແລ້ວກໍເຮັດໄດ້ເນາະພີ່ນ້ອງ ໄດ້ແຕ່ທຳໃຈ. ຢ່າໄປໃກ້ເດີພີ່ນ້ອງເດີ ຢ່າອອກເດີ ມັນມີວັດຖຸໄວໄຟອັນຕະລາຍໄດ໋ຢູ່ໃນນັ້ນເນາະ. ພີ່ນ້ອງປະຊາຊົນກໍພາກັນຢືນເບິ່ງຢູ່ ເຮັດຫຍັງບໍ່ໄດ້ເນາະ ເຮັດແນວໃດຊະ ກໍດີກວ່າບໍ່ມາເບິ່ງເນາະ ປະໃຫ້ມັນໄໝ້ ໃຫ້ກຳລັງໃຈ. ທຸກຄົນເຫັນແລ້ວບໍ່? ເຫັນເຖິງຄວາມເສຍຫາຍແລ້ວບໍ່? ຂ້ອຍເສຍດາຍເດ້ ພະສົງອົງຄະເຈົ້າເພິ່ນກໍເຮັດຫຍັງບໍ່ໄດ້ ໄດ້ແຕ່ຢືນເບິ່ງ. ພໍ່ແມ່ປະຊາຊົນທີ່ຢູ່ອ້ອມຂ້າງຫັ້ນກໍພາກັນແລ່ນມາຊ່ວຍຢູ່ ແລ່ນມາຊ່ວຍກໍມັນຊ່ວຍບໍ່ໄດ້ ໄຟລຸກຂະໜາດນີ້ແລ້ວ ມັນເຮັດຫຍັງບໍ່ໄດ້ແລ້ວ ຕ້ອງເອົາລົດດັບເພີງຢ່າງດຽວ. ປະຊາຊົນຈາກຊິມາ ຈະມາຊ່ວຍມາຂົນເຄື່ອງອອກ ກໍຂົນບໍ່ໄດ້ ກໍເລີຍພາກັນໄລຟ໌ສົດ ມັນຈຶ່ງເຮັດໃຫ້ພວກເຮົາເຫັນຄລິບດັ່ງກ່າວນີ້. ມື້ວານນີ້ ສະຫຼຸບແລ້ວມື້ວານນີ້ເກີດຂຶ້ນສອງບ່ອນ ບ່ອນທຳອິດ ຢູ່ບ້ານໜອງງົວ ເມືອງພຽງ ແຂວງໄຊຍະບູລີ ກໍໄໝ້ໝົດ ເຫຼືອແຕ່ປູນກັບເຫຼັກ ທີ່ວ່າໄຟມັນໄໝ້ບໍ່ໄດ້. ສະຫຼຸບແລ້ວລົດດັບເພີງຂອງເມືອງກໍມາບໍ່ທັນ ຈົນວ່າລົດນ້ຳທີ່ເຂົາເອົາໄປຫົດທາງບໍ່ໃຫ້ເປັນຂີ້ຝຸ່ນນະ ມາຊ່ວຍກ່ອນ ມາຮອດກ່ອນ. ຕອນເຊົ້າ ຕອນສວຍ ໄໝ້ຢູ່ທາງເມືອງພຽງ ຕົກຕອນແລງເວລາປະມານ 6-7 ໂມງແລງ ໄໝ້ຢູ່ທາງຄຳມ່ວນ. ຂໍໃຫ້ທຸກຄົນມີສະຕິລະມັດລະວັງໂຕ ແລະ ຂໍໃຫ້ທຸກຄົນປອດໄພກໍແລ້ວກັນ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນກໍຝາກມາໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.